ກຳລັງເດີນທາງກັບແລ້ວພີ່ນ້ອງ. ອອກໄປຄິວລົງສາຍເໜືອຫາສາຍໃຕ້. ອ້າວ ບາດທີນີ້ພີ່ນ້ອງ ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງ. ຕອນນີ້ເຮົາກະຢູ່ທີ່ຄິວລົດປາກມອງເນາະ ຫາວຽງຈັນເນາະພີ່ນ້ອງ. ກຳລັງຊິຖ້າຊົ່ວໂມງເພິ່ນອອກເນາະ. ພຸ້ນ ບ່າຍ 4 ໂມງພຸ້ນແຫຼະເພິ່ນອອກເນາະພີ່ນ້ອງ. ຕອນນີ້ກະຮອດເປັນທີ່ລຽບຮ້ອຍແລ້ວພີ່ນ້ອງ. ກະຊິເມືອປະທາງລຸງເພິ່ນນີ້ແຫຼະ ເພາະວ່າທາງເຮົາກະບໍ່ມີໃຜຢູ່ເນາະ ມີແຕ່ອັນນ່າ ນ້ອງໄຊກັບນ້ອງໄວ ສອງຄົນເພິ່ນຢູ່ກະຈັກຊິວ່າຈັ່ງໃດເນາະ. ມີແຕ່ວ່າເຮົາກະຊິກັບກ່ອນ ເພາະວ່າເຮົາກະຄືບ່າວບຸນຄົງວ່າແຫຼະ ມີຫຍັງກະແລ່ນເປັນທີ່ລຽບຮ້ອຍແລ້ວ ກະຊິອັນນ່າ ປະໃຫ້ທາງເມຍເພິ່ນ ແລ້ວກະມີບ່າວບຸນຄົງພາອັນນ່າ ຫຼານເນາະ ຫຼານຂອງນ້ອງດາວເພິ່ນແຫຼະ ຜູ້ຊາຍຫັ້ນແຫຼະ ອ້າຍນ້ອງໄວນີ້ແຫຼະພີ່ນ້ອງ. ກະໃຫ້ເພິ່ນກະຊິລົງຢູ່ ເຮັດວຽກຢູ່ອັນນ່າ ຫຼວງພະບາງນີ້ແຫຼະ ແຕ່ວ່າບ່າວບຸນຄົງບອກວ່າຢ່າຟ້າວໄປເດີ ວ່າເບິ່ງຫຼານກ່ອນເນາະ ເພາະວ່າ ບໍ່ແມ່ນເບິ່ງຫຼານ ຂໍໂທດ ເບິ່ງລຸງກ່ອນ ເພາະວ່າລຸງບໍ່ສະບາຍພີ່ນ້ອງເອີຍ. ກະໃຫ້ເພິ່ນເບິ່ງກ່ອນ ເບິ່ງຕອນນີ້ແຫຼະເນາະ. ຖ້າເຮົາເຮັດວຽກໄດ້ເງິນກະບໍ່ໄດ້ສຳຄັນ ສຳຄັນຕອນເຈັບເປັນນີ້ແຫຼະ ເຈັບເປັນເອັນອຸ່ນນີ້ໃຫ້ເບິ່ງກ່ອນເນາະພີ່ນ້ອງ. ອ້າວ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ຮອດວຽງກະປະມານເຊົ້າພຸ້ນແຫຼະພີ່ນ້ອງເອີຍ ຮອດວຽງກະປະມານຢູ່ 6 ໂມງບໍ ປະມານນັ້ນແຫຼະ 6 ກັບ 5 ໂມງ ປະມານ 4 ໂມງນີ້ແຫຼະ ປະມານນັ້ນແຫຼະພີ່ນ້ອງ. ກະຊິຕໍ່ລົດແຕ່ຄິວລົດສາຍເໜືອຫາສາຍໃຕ້ ແລ້ວກະຊິເດີນທາງຕໍ່ອີກຢູ່ບ້ານເລີຍບາດນີ້ພີ່ນ້ອງ. ບາດເປີດພາບມາບັດນີ້ກະຊິເລາະກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ກະຊິເບິ່ງຕະຫຼາດຂອງເຂົາເຈົ້າເນາະພີ່ນ້ອງ ເພາະວ່າເຮົາມາກະບໍ່ໄດ້ເຄີຍແວ່ຈັກເທື່ອຕະຫຼາດເພິ່ນເນາະ. ຕະຫຼາດຢູ່ ວ່າເສັ້ນທາງມີແຕ່ກ້ອນຫີນ ກະປະມານນີ້ແຫຼະພີ່ນ້ອງ. ເສັ້ນທາງທາງຫຼວງພະບາງພີ່ນ້ອງເອີຍເນາະ. ບັນຍາກາດມື້ນີ້ກະແດດພີ່ນ້ອງ ຢູ່ທາງຫຼວງພະບາງກະແດດພີ່ນ້ອງເອີຍ. ກະຊິໄປເບິ່ງຕະຫຼາດເຂົາເຈົ້າເນາະ ຕະຫຼາດຢູ່ປາກມອງພີ່ນ້ອງ. ໂອ້ ປາໂທ້ ລົດ ຫົວພັນ. ເອົາ ເປີດພາບມາອີກບາດນີ້ ຕອນແລງໆ ພີ່ນ້ອງ 4 ໂມງເຄິ່ງແລ້ວພີ່ນ້ອງ ກຳລັງກຽມເຄື່ອງກຽມຂອງຂຶ້ນລົດເມເນາະພີ່ນ້ອງ ກຳລັງຊິເດີນທາງ. ເອົາ ເຈີກັນຢູ່ພຸ້ນແຫຼະພີ່ນ້ອງ ຢູ່ແຂວງວຽງຈັນພຸ້ນແຫຼະ ກະຊິເດີນຕໍ່ອີກ. ຫຼັງຈາກທີ່ມາຮອດແຂວງຫຼວງວຽງຈັນແລ້ວ ເຮົາກະຊິຮອດ ແລ້ວກະຊິຕໍ່ລົດເລີຍເນາະພີ່ນ້ອງ ກະຊິຕໍ່ລົດຢູ່ຮອດເຊໂປນເນາະ ກະພຸ້ນແຫຼະ ຮອດບ້ານກະມື້ຮື ມື້ອື່ນ ບາງເທື່ອກະມື້ອື່ນ ບາງເທື່ອກະມື້ຮື ເພາະວ່າຄັນມີລົດມື້ອື່ນກະຊິຮອດເນາະ ຄັນວ່າບໍ່ມີລົດກະມີແຕ່ວ່າຊິໄດ້ນອນຢູ່ວຽງນີ້ແຫຼະພີ່ນ້ອງ. ສະບາຍດີຍາມແລງໆ ເດີພີ່ນ້ອງເນາະ. ໂອ້ ບັນຍາກາດຕອນແລງໆ ພີ່ນ້ອງເອີຍ ຕອນນີ້ກະກຳລັງກຽມເຄື່ອງກຽມຂອງເນາະ ເດີນທາງຜູ້ດຽວບາດນີ້ພີ່ນ້ອງ ເພາະວ່ານ້ອງດາວເພິ່ນກະຍັງໃຫ້ເບິ່ງລຸງກ່ອນ ເພາະວ່າລຸງກະຍັງບໍ່ໄດ້ສະບາຍພີ່ນ້ອງ ກະຍັງຄືເກົ່ານີ້ແຫຼະ. ຖ້າທ່ານໝໍເພິ່ນໃສ່ຢານະ ເວລາເຈັບ ທ່ານໝໍເພິ່ນສີດຢາແລ້ວກະເພິ່ນກະນອນຫຼັບເນາະ ໝົດຢາກະເອົາອີກພີ່ນ້ອງເອີຍ ກະຄືເກົ່າຫັ້ນແຫຼະ ເພາະວ່າໄຂ້ກະບໍ່ໄດ້ໄຂ້ພີ່ນ້ອງ ກະເບິ່ງໄປນີ້ແຫຼະ ກະຮອດໝົດຢາເພິ່ນແລ້ວກະເພິ່ນກະຊິວ່າໃຫ້ເມືອແຫຼະ ເມືອພັກຢູ່ບ້ານ ຄັນບໍ່ເມືອພັກຢູ່ບ້ານ ເພິ່ນກະວ່າບອກວ່າໃຫ້ລົງແຂວງ ກະລົງແຂວງກະເພິ່ນຊິແນະນຳວ່າໃຫ້ປອກເນາະ ປອກໝາກໄຂ່ຫຼັງນີ້ແຫຼະພີ່ນ້ອງ ເພາະວ່າລາວເປັນໝາກໄຂ່ຫຼັງຊຸດໂຊມ ຊຸດຊ່ວມ ຊຸດໂຊມນີ້ແຫຼະ ວ່າມັນຄົງວ່າຊຸດຊ່ວມ ຊຸດໂຊມ ກະຄືທາງພະຍາດທາງແມ່ບ່າວບຸນຄົງນີ້ແຫຼະ ເປັນໄລຍະສຸດທ້າຍຄືກັນຫັ້ນແຫຼະ ພະຍາດກະຈັກຊິວ່າຈັ່ງໃດພີ່ນ້ອງ ກະຄືກັນເລີຍ. ໂທ້ ເອົາ ຈັ່ງໃດກະສູ້ໆນີ້ແຫຼະ ທາງນ້ອງດາວເພິ່ນກະຂໍໃຫ້ຜ່ານນີ້ແຫຼະ ເພາະວ່າບ່າວບຸນຄົງກະຢາກຢູ່ຢູ່ ແຕ່ວ່າຍັງຄານຳລູກສອງຄົນຢູ່ເຮືອນເນາະພີ່ນ້ອງ ກະເພາະວ່າບໍ່ມີໃຜຢູ່ ຄັນວ່າມີແມ່ຕູ້ກະໄຄແນ່ ແມ່ຕູ້ຢູ່ນີ້ມີແຕ່ສອງຄົນເພິ່ນ ສອງເອື້ອຍນ້ອງ ກະຊິໄດ້ກັບເນາະ ກະມີແຕ່ວ່າໃຫ້ນ້ອງດາວເບິ່ງລຸງກ່ອນເນາະ ເພາະວ່າອາການລຸງກະຍັງໜັກຢູ່ ກະຄືເກົ່າ ບໍ່ໄດ້ຖອຍຫຍັງເລີຍແຫຼະ ໃຫ້ເບິ່ງກ່ອນ ເບິ່ງສະຖານະການເນາະ ເບິ່ງຕອນນີ້ແຫຼະພີ່ນ້ອງ ຄັນຕອນບໍ່ເຫັນແລ້ວເຮົາເບິ່ງມັນກະບໍ່ໄດ້ເນາະ ກະເບິ່ງຕອນເວລາເຈັບຫຍັງນີ້ແຫຼະ ກະຢາກເຫັນເນາະ. ເພາະວ່າ ເອົາ ຕອນນີ້ກະກຳລັງຂຶ້ນລົດເມແລ້ວພີ່ນ້ອງ ກຳລັງຊິເດີນທາງໄປເຈີກັນຢູ່ວຽງຈັນເນາະພີ່ນ້ອງ. ເອົາ ບັດນີ້ເປີດພາບມາ ບັດນີ້ກະ ປໍດ ລຶກຫຼາຍຄົນພີ່ນ້ອງເອີຍ ລົດຈົນເຕັມ ຈົນບໍ່ມີຮອດບ່ອນຊິນັ່ງ ຄົນມັນເຫຼືອລົດເລີຍ. ເອົາ ຕອນນີ້ກະກຳລັງເດີນທາງໄປແລ້ວພີ່ນ້ອງ ວ່າຊິໄປແຕ່ເຊົ້ານີ້ ແຕ່ວ່າບໍ່ທັນລົດ ເພາະວ່າລົດເພິ່ນອອກກະຕັ້ງແຕ່ 8 ໂມງເນາະ ແຕ່ວ່າເບິ່ງບ່າວບຸນຄົງມາກະ 9 ໂມງປາຍແລ້ວ ເລີຍບໍ່ທັນ ກະຈຳເປັນຖ້າລົດຈົນຄ່ຳ 6 ໂມງເພິ່ນຈຶ່ງອອກພີ່ນ້ອງເອີຍ. ເອົາ ຈັ່ງໃດກະມື້ອື່ນພຸ້ນແຫຼະຈຶ່ງຊິຮອດວຽງເນາະ. ຕອນນີ້ເພິ່ນກະຊິມາທາງພູເກົ້າຫຼັກຄືເກົ່າພີ່ນ້ອງ ແຕ່ວ່າກະໄຄແນ່ ເພາະວ່າບ່າວບຸນຄົງກະມາຜູ້ດຽວ ຄັນວ່າມີນ້ອງດາວ ແລ້ວກະນ້ອງນຸດດາແນ່ກະຍາກເນາະ ເພາະວ່າເດັກນ້ອຍນີ້ເດີນທາງຂີ່ລົດເມ. ໂອ້ ມີແຕ່ລົດໃຫຍ່ເທົ່ານີ້ ລົດຈີນເນາະ. ບັນຍາກາດພີ່ນ້ອງເອີຍ. ແຕ່ມັນຊິມົວນິດໜຶ່ງເນາະ ເພາະວ່າຢູ່ໃນແວ່ນລົດເນາະ. ບັນຍາກາດຍາມແລງໆ ພີ່ນ້ອງເອີຍນະ. ຮອດຢູ່ວຽງກະປະມານຢູ່ 5 ໂມງນີ້ແຫຼະ 5 ໂມງ 4 ໂມງ 5 ໂມງ ປະມານນັ້ນແຫຼະພີ່ນ້ອງ ເພາະວ່າທາງໂຄດຍາກອີ່ຫຼີ. ກະປະມານນີ້. ໂອ້ຍ ສາຄົນບໍ່ກ່ຽວ ເຮົາຈະກ່ຽວນະ. ອ້າວ ພີ່ນ້ອງ ຕອນນີ້ກະຮອດທີ່ຫຼວງພະບາງເນາະ ກຳລັງກິນເຂົ້າ ແລ້ວກະຊິເດີນທາງຕໍ່. ຕອນນີ້ກະຢູ່ 10 ໂມງແລ້ວນະ. ເອົາເຊົ້ານີ້ເຝີອັນນີ້ ເອົາເສັ້ນນ້ອຍ. ກິນເຂົ້າກະຊິເດີນທາງຕໍ່ພີ່ນ້ອງ. ເອົາ ເປີດພາບມາອີກບາດນີ້ພີ່ນ້ອງ ກະຢູ່ທີ່ວັງວຽງເນາະ ໃກ້ຊິຮອດວຽງຈັນ ນະຄອນຫຼວງວຽງຈັນພີ່ນ້ອງ. ກະປະມານອີກ 9 ໂມງກະຊິຮອດເນາະ ເພາະວ່າມາຕັ້ງແຕ່ 5 ໂມງມື້ວານນີ້ພີ່ນ້ອງ ແຕ່ວ່າທາງໂຄດຍາກ ທາງມີຂຸມມີຫຍັງ ເພິ່ນກະຄ່ອຍຂັບເນາະ ກະປະມານນີ້ແຫຼະພີ່ນ້ອງ. ກະຕອນນີ້ກະ ໂອ້ 7 ໂມງເຄິ່ງແລ້ວພີ່ນ້ອງ ຮອດພຸ້ນກະປະມານ 9 ໂມງ ຫຼືວ່າ 10 ໂມງນີ້ແຫຼະ ກະຊິເດີນທາງຕໍ່ ຂຶ້ນລົດເຊໂປນຕໍ່ພີ່ນ້ອງ. ຄັນວ່າລົດເຊໂປນບໍ່ມີກະຊິຂຶ້ນລົດເຊໂນ ຕໍ່ລົດ. ບັນຍາກາດມື້ນີ້ກະ ໂອ້ ໂຄດ ຖ້າຂີ່ລົດສ່ວນຕົວເຮົາກະ ມັນກະບໍ່ຮອດເນາະ ເພາະວ່າເຮົາແລ່ນໄວເນາະ ແຕ່ວ່າລົດເມເພິ່ນກະຄ່ອຍຂັບ ຢ່າງນີ້ແຫຼະ ຂັບໄວ ມັນມີຂຸມຫຼາຍ. ວັງວຽງ ວ່າບັນຍາກາດຢູ່ນີ້ ຕອນນີ້ກະຮອດທາງດ່ວນ ກຳລັງຊິເດີນທາງເຂົ້າສູ່ວຽງຈັນພີ່ນ້ອງ. ມັນກະຊິເກັບຄ່າທາງ. ຊິໄດ້ເກັບເລີຍເຈົ້ານະ ເສຍຄ່າທາງນີ້ນະ ຫຼາຍໂພດ. ເກັບ ເກັບແລ້ວບໍ່? ຄົນລະ 20,000 ເກັບ ເກັບ 20,000 ເອົາເປມາຄົນລະກ່ອງ ແລ້ວກ່ຽວແຫຼະ. ອ້າວ ບາດນີ້ຕັດພາບມາ ບາດນີ້ກະຮອດຢູ່ວຽງແລ້ວພີ່ນ້ອງ ຮອດຄິວລົດສາຍເໜືອ ແລ້ວກະຊິເດີນທາງຂີ່ລົດ ລົດສອງແຖວເນາະ ຊິໄປຢູ່ສາຍໃຕ້ພີ່ນ້ອງເອີຍ. ມີແຕ່ວ່າເດີນທາງຕະຫຼອດພີ່ນ້ອງ ຂຶ້ນລົດນີ້ແລ້ວກະຫາລົດນັ້ນ. ສາຍໃຕ້ກະໂຄດແພງ ເພິ່ນວ່າ 100,000 ກີບ ແຕ່ນີ້ຮອດສາຍໃຕ້ ແພງປະລະເນາະ. ຕອນນີ້ກະຂີ່ລົດເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກຳລັງຊິເດີນທາງໄປຢູ່ສາຍໃຕ້ແລ້ວພີ່ນ້ອງ. ນີ້ກະລົດນຳເພິ່ນກະບໍ່ໄດ້ເນາະ 100,000 ກະມີແຕ່ເພິ່ນວ່າ 100,000 ກະຈຳເປັນເນາະພີ່ນ້ອງ ເຮົາກະຫຼາຍຄົນຢູ່ ຈຳເປັນຈ້າງສ່ຳນັ້ນ ກະມີແຕ່ ກະບໍ່ໄດ້ຖາມເບິ່ງທາງລົງເພິ່ນຈັກເປັນຈັ່ງໃດ ເຮົາກະບໍ່ໄດ້ຖາມເພິ່ນເລີຍພີ່ນ້ອງ ເພາະວ່າ ບໍ່ໄດ້ເຮັດຄລິບເມື່ອວານນີ້ ບໍ່ໄດ້ລົງຄລິບພີ່ນ້ອງ ເພາະວ່າຟ້າວຢາກກັບນີ້ແຫຼະ ກັບໄປກະໂທລະສັບບໍ່ມີໄຟແດ່ພີ່ນ້ອງ. ເອົາ ສະບາຍດີເດີນະ ສະບາຍດີຍາມເຊົ້າໆ ພີ່ນ້ອງ ກະບໍ່ໄດ້ເຊົ້າປານໃດ ກະ 10 ໂມງແລ້ວຕອນນີ້. ຂ້ອຍນີ້ແຫຼະຢ້ານບໍ່ທັນລົດ. ໄປໃສ? ສະຫວັນ ສະຫວັນນະເຂດ ມີຢູ່ດອກເນາະ. ບໍ່ທັນດຽວນີ້ກໍຕອນແລງອີກ. ໄປ ໄປ ພີ່ນ້ອງ ໄປ. ເອົາ ຈັ່ງໃດມື້ນີ້ກະ ຄັນມີລົດກະຮອດບ້ານ ຖ້າບໍ່ມີລົດກະມື້ອື່ນພຸ້ນແຫຼະຮອດບ້ານ. ບັນຍາກາດມື້ນີ້ ເອົາ ເປີດພາບມາບາດນີ້ກະຮອດຄິວສາຍໃຕ້ເປັນທີ່ລຽບຮ້ອຍ. ຊິຫາລົດກັບບ້ານກ່ອນ ຈັກຊິໃຊ້ລົດ ຈັກຊິມີຫຼືບໍ່ພີ່ນ້ອງ ເພາະວ່າເຮົາໄປກະບໍ່ທັນ ເພິ່ນອອກແລ້ວບໍ່ເນາະພີ່ນ້ອງ. ແມ່ກໍບໍ່ອຶດ.